ສະບາຍດີທີ່ເຂດສາຍລົມເນາະພີ່ນ້ອງ, ພົບກັບຊ່ອງບ່າວຄຳທຣາເວວເຊັ່ນເກົ່າເຊັ່ນເຄີຍເນາະ. ຄລິບວິດີໂອນີ້ບ່າວຄຳຈະພາພີ່ນ້ອງໄປເບິ່ງສູນຄົນເສຍອົງຄະເນາະ ຢູ່ທີ່ຄູວຽງ. ແຕ່ວ່າກ່ອນໄປກໍຕ້ອງມາແວ່ເຕີມຄາເຟອີນກ່ອນ ເພາະວ່ານອນຫຼາຍໂພດເນາະ ຍັງບໍ່ຊື່ນ ຕາຕູບຢູ່ຊ່ວງນີ້. ໄປເບິ່ງນຳກັນພີ່ນ້ອງ ຮ້ານກາເຟອີກສາຂາໜຶ່ງເນາະ ອີກແບຣນໜຶ່ງຂອງລາວຊັ້ນດອກ. ເພິ່ນວ່າຊື່ຮ້ານແມ່ນມັກກາເຟວ່າຊັ້ນເດ. ອັນນີ້ຮ້ານໂທລະຄົມເກົ່ານະພີ່ນ້ອງ, ປັດຈຸບັນເປັນທຣີພລັສ ຕຶກເຫຼືອງໆເລີຍເນາະ. ລ້ຽວຂວາໄປທາງຮ້ານໂທລະຄົມຄືເກົ່າ. ຮ້ານໂທລະຄົມມັນມີຕຶກໃຫຍ່ຕຶກນ້ອຍເດ້ພີ່ນ້ອງ. ຄັນຊິວ່າລະເຂດນີ້ກໍເປັນຮ້ານໂທລະຄົມເບິດຫັ້ນແຫຼະເນາະ. ມີ ETL ແດ່ ມີສະກາຍເທເລຄອມແດ່ ເບັດເທເລຄອມເນາະ ແລ້ວກໍມີລາວໂທລະຄອມ ທຣີພລັສ ຫຼາຍແບຣນຢູ່ນະພີ່ນ້ອງ. ແຕ່ຮ້ານທີ່ຈະພາມາກໍແມ່ນຮ້ານມັກກາເຟນີ້ແຫຼະ. ເບິ່ງດູ ຂຶ້ນທາງໃດ ຈອດທາງໃດ ມັກກາເຟນີ້. ໂອ້ ບ່ອນຈອດກໍຊອກຍາກແທ້ພີ່ນ້ອງ. ດຽວຂໍຈອດລົດກ່ອນຈຶ່ງວ່າກັນເນາະ. ເຂົ້າໄປຊີມເບິ່ງກ່ອນ. ເພິ່ນມີເບສເຊລເລີ ເປີດທຸກມື້ 7 ໂມງເຊົ້າຮອດ 6 ໂມງເຄິ່ງ ວ່າຊັ້ນ. ໄປ ເຂົ້າເບິ່ງນຳກັນເນາະ ລາຄາເທົ່າໃດ ເຄື່ອງຂອງເມນູຕ່າງໆ. ນີ້ແມ່ນປ້າຍຮ້ານຂອງເພິ່ນນະພີ່ນ້ອງ ມັກຄອບຟີ ພາສາອັງກິດເນາະ, ພາສາລາວແມ່ນມັກກາເຟວ່າຊັ້ນເດ. ບ້ານຄົວຊອງຫຍັງກະມີເດ້ນີ້ ຊື້ສາມແຖມໜຶ່ງ. ໄປຊອງເບິ່ງນຳກັນເນາະ ເປັນຈັ່ງໃດ. Your High Street Coffee ວ່າຊັ້ນ. ອ້າວ ນີ້ແມ່ນລາຄາເພິ່ນເນາະ ກາແຟດຳ ມອກຄາລາເຕ້. ເອົາລາເຕ້ເຢັນໜຶ່ງເດີ. ດຽວຈ່າຍເງິນເພິ່ນກ່ອນພີ່ນ້ອງ. ເບເກີຣີກໍມີເນາະ. ຂະໜົມມັນກະມີຫຼາຍແບບເນາະ ມີມັຟຟິນ ຊັອກໂກແລັດມັຟຟິນ ບັກກ້ວຍ ບຣາວນີ ທາດໄຂ່ເນາະ ຄອບໂຟເນີຍ ຄົວຊອງ ນີ້ ຫຼາຍຢ່າງຢູ່ເດ້. ຄົວຊອງອາລມອນນີ້ກະມີ ຄົວຊອງຊັອກໂກແລັດກະມີເນາະ 20 ປາຍພັນ 30 ພັນ. ຍ່າງຊີມກັນພີ່ນ້ອງ ຈຶ່ງວ່າກັນເນາະ. ຈຸດທີ່ຕັ້ງນະພີ່ນ້ອງ ຢູ່ຄໍເນີໂຕນີ້ເລີຍເດີພີ່ນ້ອງ ຢູ່ທາງໂຄ້ງໂຕລາວໂທລະຄົມເລີຍເນາະ ສາມແຍກເລີຍ. ລາຄາເມນູເລີ່ມຕົ້ນກໍ 20 ປາຍພັນເນາະ ມີປັ່ນ ມີຮ້ອນ ມີເຢັນ ແລ້ວແຕ່ເລືອກເນາະ. ຄົນກໍມາຫຼາຍຢູ່ເດ້ນີ້ ນີ້ ເອົາ ນັ່ງກິນນຳກັນພີ່ນ້ອງ ຈຶ່ງວ່າກັນເນາະ ລອງຊີມເບິ່ງ ພໍໄດ້ຖ່າຍໃຫ້ກັນເບິ່ງແຕ່ລະມື້ແຕ່ລະວັນເນາະ. ເບິ່ງສາຍໄຟຂ້າເວລາ ສາຍໄຟສາຍສື່ສານ ພິລຶກຫຼາຍ. ເອົາ ຫຼັງຈາກໄດ້ກາເຟແລ້ວເນາະພີ່ນ້ອງ ເຮົາກໍເດີນທາງຕໍ່ໄປທີ່ຄູວຽງເນາະ. ເພິ່ນຮ້ອງວ່າສູນຟື້ນຟູໜ້າທີ່ການວ່າຊັ້ນເດ ກ່ຽວກັບເລື່ອງຂອງຄົນເສຍອົງຄະ ແລ້ວກໍຜົນຮ້າຍຈາກລະເບີດຫັ້ນແຫຼະເນາະ. ເປັນຫຍັງຄືບ່າວຄຳຄືຢາກໄປໂຕນີ້ ເພາະວ່າຫຼາຍຄົນຄອມເມັນມາບອກນະພີ່ນ້ອງວ່າ ໂອ້ ບ່າວຄຳໄປຖ່າຍໃຫ້ເບິ່ງແດ່ເນາະ. ເຄີຍໄປເບິ່ງດົນແລ້ວ ບໍ່ຮູ້ວ່າປັດຈຸບັນນີ້ມີຫຍັງປ່ຽນແປງບໍ່ ຫຼືວ່າຈັ່ງໃດຫັ້ນນະ. ໄປເບິ່ງນຳກັນເນາະພີ່ນ້ອງ. ອັນນີ້ລ້ຽວຊ້າຍນີ້ໄປທາງໂພນໄຊເນາະ. ລ້ຽວຂວານີ້ໄປທາງຕະຫຼາດເຊົ້າ ຕຶກ ອາຄານກໍປະມານນີ້ແຫຼະເນາະ ບ້ານເຮົານະ. ບ່າວຄຳຈະໄປຊື່ນະພີ່ນ້ອງ ໄປຊື່ແລ້ວຂຶ້ນໂຕວົງວຽນສາລາແດງຫັ້ນເນາະ ແລ້ວກໍຮອດບ່ອນເຮົາຊິໄປວິສິດນີ້ນະ ວ່າຊັ້ນໆເນາະ. ໂຕຫຍໍ້ຂອງສູນນີ້ແມ່ນ COPE ເດີພີ່ນ້ອງເດີເນາະ. ດຽວເບິ່ງນຳກັນເປັນຈັ່ງໃດ ຕິດຕາມນຳກັນ. ວຽງຈັນບຶດແດດບຶດຮ້ອນເນາະ ແຕ່ລະມື້ແຕ່ລະວັນເດ້ ບໍ່ແມ່ນງ່າຍພີ່ນ້ອງ. ກາເຟກໍໂອເຄນະພີ່ນ້ອງ ພໍປະມານໜຶ່ງ ກະຖືວ່າລາຄາບໍ່ສູງເນາະ ຖືວ່າລາຄາບໍ່ສູງເນາະ ກິນໄດ້ນະພີ່ນ້ອງ ລອງຊີມເບິ່ງເດີ ປະມານຫັ້ນ. ໄປ ດຽວຖ່າຍແຕ່ພີ້ໄປເລີຍເນາະ ໃຫ້ໄດ້ເຫັນສະພາບດົງປ່າລານບ້ານເຮົາເປັນຈັ່ງໃດ. ອັນນີ້ຮ້ານ KK ອາໄຫຼ່ພີ່ນ້ອງ ກັບຊ້າຍມືນີ້ເນາະ ລົດຈັກ ອາໄຫຼ່ລົດຈັກນີ້ເກືອບທຸກລຸ້ນຢູ່ນີ້ມີຂາຍເນາະ. ລົດຜູ້ໃດເພກໍມາແວ່ຊື້ແວ່ຫຍັງໄດ້ເນາະ ເຂດນີ້ ຂາປະຈຳບ່າວຄຳຢູ່. ລົດມີບັນຫານີ້ມາແວ່ຊື້ຢູ່ນີ້. ນີ້ ສູນໄອທີ ຫ້ອງການປົກຄອງບ້ານໜອງຈັນ. ອັນນີ້ກໍສູນໂທລະສັບເນາະ. ສຽງລົມແຮງຈັກໜ້ອຍໜຶ່ງພີ່ນ້ອງເອີຍ ພະຍາຍາມເວົ້າໃກ້ໆໄມຢູ່ເນາະ. ເອົາ ຜູ້ໃດຊິໄປຊິມາ ໃສ່ກັນໄປເລີຍ. ນີ້ແຫຼະເນາະ ດົງປ່າລານໃນປັດຈຸບັນນີ້ນະ ຖ່າຍເທື່ອທີ 100 ພີ່ນ້ອງເອີຍ. ຜູ້ໃດຕິດຕາມຊິຮູ້ດີເນາະ ເຂດນີ້ນະ ມາ 100 ເທື່ອ ຖ່າຍ 100 ເທື່ອ ບ່າວຄຳກໍໄດ້. ເອກະຮ້ານໝີ່ເປັດໄດມອນຊູເນາະ. ດຽວມື້ໜ້າມາຖ່າຍໃຫ້ເບິ່ງ. ເພິ່ນປິດເບິດດຽວນີ້ນະ ບໍ່ເຫັນເພິ່ນເປີດຕອນເຊົ້າເນາະ ໜ້າຈະເປີດຕອນແລງເນາະ ແຕ່ລະມື້ນີ້. ນີ້ຮ້ານປີ້ງຈີນ ຫຍັງເນາະບັດນີ້ ລົດຕິດໄປຕິດມາຢູ່ນະພີ່ນ້ອງ ໄດ້ຊອກແຊກເອົາໄດ໋ນີ້. ວັດຈັນທະປະລານເນາະ. ໂອ້ ຮ້ານຄອມສາຂານີ້ກໍມີ ໜ້າຈະສາຂາໃໝ່ເນາະ. ສາຂາທຳອິດແມ່ນຢູ່ໂພນສະອາດນະພີ່ນ້ອງ. ອັນນີ້ເພິ່ນເປີດໃໝ່ຕິບໍ ຮ້ານຄອມນີ້ ຂາຍເຄື່ອງໄອທີ ຂາຍຄອມພິວເຕີ ຂາຍໂທລະສັບເນາະ. ຖົ່ວລຽນ 89 ພັນ. ເຂດນີ້ກໍຮ້ານແປງລົດຫຼາຍເດ້ເນາະ ສາລາແດງນີ້ເນາະ. ນີ້ລ້ຽວຊ້າຍໄປຂາໃກ້ຄູວຽງພີ່ນ້ອງ ແຕ່ບ່າວຄຳຊິລ້ຽວຂວາ. ໄປທີ່ສູນຟື້ນຟູໜ້າທີ່ການເນາະ. ຮອດແລ້ວພີ່ນ້ອງ ລ້ຽວຊ້າຍບັດນີ້ ນີ້ ສູນການແພດຟື້ນຟູໜ້າທີ່ການ ກະຊວງສາທາລະນະສຸກເນາະ Center of Medical Rehabilitation ບໍ່ເນາະ. ເອົາ ຝາກລົດກ່ອນຈຶ່ງວ່າກັນພີ່ນ້ອງ ຝາກລົດແລ້ວຈຶ່ງໄປເລາະເນາະ. ໄປ ຈອດຕາມເພິ່ນຈອດນີ້ແຫຼະ ເຮົາກໍໄດ້ ໄປເລາະນຳກັນ. ເອົາ ພີ່ຝາກລົດ ເຮົາກໍໄປຕໍ່ພີ່ນ້ອງ. ທາງໃນນີ້ມີຮ້ານຂາຍອາຫານພ້ອມເດ້ນີ້. ກາເຟກະປຸກດີເນາະ ຮ້ານມັກກາເຟນີ້. ໂອ້ ຕອນນີ້ມີໂຮງຊ່າງຜະລິດລໍ້ເລື່ອນອີກພີ່ນ້ອງ ເຮັດວີລແຊບໍ່ເນາະ ຕົວນີ້. ສູນຢ້ຽມຢາມຂໍ້ມູນຂ່າວສານ ວ່າຊັ້ນ. ຈັກໄປແຈໃດບໍ່ລະນີ້? ລ້ຽວຂວານີ້ກ່ອນບໍ່ເນາະ. COP Visitor Center. ນີ້ ທາງໃນນີ້ເປັນອາຄານຊັ້ນດຽວນະພີ່ນ້ອງ. ບໍ່ຮູ້ວ່າແມ່ນຕົວນີ້ບໍ່ ດຽວຍ່າງເລາະເບິ່ງ. Wheelchair Workshop ຄາມະຄາເຟ ສູນຢ້ຽມຢາມຂໍ້ມູນຂ່າວສານຄົນພິການ. ເຂົ້າມາກໍຊິເຫັນລູກລະເບີດເດ້ພີ່ນ້ອງເນາະ ເຮັດເປັນຜູ້ຍິງກັບເດັກນ້ອຍບໍ່ເນາະ. ຫຸ່ນຈຳລອງນີ້ເຮັດດ້ວຍລູກລະເບີດໜັກ 500 ກິໂລ ລວມທັງລະເບີດກະປາງ ລະລຶກເຖິງຜູ້ບາດເຈັບ, ຜູ້ເສຍຊີວິດ ແລະ ສູນເສຍຄົນທີ່ຮັກໄປ. ສ້າງໂດຍນັກສິລະປະລາວ ອະນຸສອນ ວົງອາໄພ 2008. ເຮັດຈາກລູກລະເບີດເດີພີ່ນ້ອງເນາະ. ອັນນີ້ແມ່ນຖັງນ້ຳມັນຍົນເກົ່າບໍ່ເນາະ. ເຮືອລຳນີ້ເຮັດມາຈາກຖັງນ້ຳມັນຍົນເກົ່າ B52 ທີ່ຖືກຖິ້ມລົງມາໃນຊ່ວງສົງຄາມ. ເຮືອລຳດັ່ງກ່າວນີ້ໄດ້ມາຈາກບ້ານແຫ່ງໜຶ່ງຢູ່ເຂດແຄມນ້ຳຍວງ ແຂວງບໍລິຄຳໄຊ ທາງພາກໃຕ້ຂອງປະເທດລາວ. ບໍລິສັດເທີນຫີນບູນນະພີ່ນ້ອງ ມອບໃຫ້ເຮືອຈາກຖັງນ້ຳມັນຍົນ B52 ວ່າຊັ້ນເດ. ບໍ່ຮູ້ວ່າທາງໃນຖ່າຍໄດ້ບໍ່ເນາະ ດຽວຖາມເພິ່ນກ່ອນເນາະ ດຽວຊິບໍ່ເຂົ້າໃຈກັນຫັ້ນນະເນາະ. ຖາມເພິ່ນກ່ອນແລ້ວຈຶ່ງຖ່າຍ. ນີ້ລູກລະເບີດອ້ອມຂ້າງອ້ອມແອວພີ່ນ້ອງ ເຕັມຢູ່ນີ້. ສູນຢ້ຽມຢາມຂໍ້ມູນຂ່າວສານຄົນພິການໄດ້ເປີດຢ່າງເປັນທາງການໃນເດືອນສິງຫາ 2008 ໂດຍ ດຣ. ປອນເມກ ດາລາລອຍ ລັດຖະມົນຕີວ່າການກະຊວງສາທາລະນະສຸກນະພີ່ນ້ອງ. ລູກລະເບີດຈັກປອນບຸນີ້. ນີ້ໂຄງສ້າງທາງໃນເນາະ ເປັນບລັອກເປັນບລັອກຢູ່. ດຽວຖາມມັນກ່ອນນະພີ່ນ້ອງ ຈັ່ງຊິຖ່າຍໃໝ່ເນາະ. ມີຫ້ອງນ້ຳຫຍັງຈົບເຈືອຢູ່ນີ້. ເອົາ ມາແວະເຂົ້າຫ້ອງນ້ຳເພິ່ນພີ່ນ້ອງ ໄປຕໍ່ບາດນີ້ນະ. ໜ້າຈະຖ່າຍໄດ້ຢູ່ເນາະ ພໍດີເພິ່ນຄາແຂກຢູ່ໃນຫັ້ນ ເພິ່ນກໍບໍ່ໄດ້ບອກວ່າຫ້າມຖ່າຍເນາະ. Slide the door to open ວ່າຊັ້ນແຫຼະ. ມີບ່ອນນັ່ງຈົບເຈືອເດີພີ່ນ້ອງເດີ. ນີ້ແມ່ນຂາທຽມເນາະພີ່ນ້ອງ ຂາທຽມທີ່ເຮັດໃຫ້ຜູ້ທີ່ຖືກຜົນກະທົບຈາກລະເບີດເນາະ ຂາຂາດ ອີ່ຫຍັງປະມານນັ້ນນີ້. ບາງເທື່ອຂາຂາດຂ້າງໜຶ່ງເນາະ ບາງເທື່ອຂາຂາດສອງຂ້າງ ກໍຕ້ອງໄດ້ອາໄສໂຕຊ່ອຍນະພີ່ນ້ອງ. ຂາເດັກນ້ອຍກໍມີ ຜູ້ໃຫຍ່ກໍມີ ຜູ້ຕຸ້ຍຜູ້ຈ່ອຍກໍມີເນາະ ຫຼາຍແບບຫຼາຍສະໄຕ. ຂາແຮນເມດກໍມີນີ້ ຂາໄມ້ເນາະ ນີ້. ປີ 2014 2000 ປາຍກໍມີເນາະ. ນີ້ ອັນນີ້ມາຈາກສະຫວັນນະເຂດ ຂາໂລຫະນະພີ່ນ້ອງ. ໂຮມເມດ ຂາທຽມທີ່ມີຄົນ ຂາທຽມທີ່ຄົນເຈັບເຮັດເອງ. ໂອ້ ຂາເຮັດເອງນະພີ່ນ້ອງ. ເພິ່ນກໍຈະມີປ້າຍບອກເນາະ. ອັນນີ້ກໍແຂວງສະຫວັນນະເຂດອີກ ນີ້ກໍເຮັດເອງ. ໂອ້ ໂຊນນີ້ໂອບາມາກໍມາເດ້ພີ່ນ້ອງ ນີ້ ບາຣັກ ໂອບາມາກໍມາ. ຄົນເກົາຫຼີ ຄົນຕ່າງປະເທດກໍມາຫຼາຍເນາະ. ມີແຕ່ກອງຂາທຽມເບິດຢູ່ນີ້. ບາງຄົນກໍຫັກຕັ້ງແຕ່ຕົ້ນຂາເນາະ ບາງຄົນກໍຫັກເບິດກົກຂາກໍມີນະ. ເພິ່ນກໍມີການແທກການຫຍັງຕັດຈົບເຈືອເລີຍພີ່ນ້ອງ ເພື່ອໃຫ້ແທດເໝາະກັບສ່ວນສູງ ແທດເໝາະກັບຮ່າງກາຍຂອງແຕ່ລະບຸກຄົນທີ່ໄດ້ຮັບຜົນກະທົບເນາະ. ນີ້ແຂນທຽມກໍມີ. ສ່ວນຫຼາຍກໍຊິເປັນຄົນເຮັດໄຮ່ເຮັດສວນນະພີ່ນ້ອງ ທີ່ໄດ້ຮັບຜົນກະທົບນີ້ ຫຼັງຈາກສົງຄາມເນາະ ເຂົາຮ້ອງວ່າການເຮັດໄຮ່ເຮັດນາ ການຖາງສວນໃໝ່ຊີ້ເນາະ ການດັງໄຟ ໃກ້ບ່ອນລະເບີດບໍ່ທັນແຕກຫັ້ນນະເນາະ. ບາງເທື່ອໄປຂຸດກົບ ຂຸດກະປູນີ້ກະລະເບີດແຕກໃສ່ກະມີເນາະ ຫາໜໍ່ໄມ້ລະເບີດແຕກໃສ່ກະມີ ຫຼາຍກໍລະນີນະພີ່ນ້ອງ. ຮູບພາບເພິ່ນເກັບມາແຕ່ລະບ່ອນເນາະ. ກີລີແມ່ນນັກຜະລິດເຄື່ອງມືປະຈຳບ້ານ. ເຄື່ອງມືສ່ວນຫຼາຍແມ່ນເຮັດມາຈາກເສດລະເບີດ. ລາວໃຊ້ເວລາສ່ວນຫຼາຍຂອງລາວແຕ່ລະມື້ນັ່ງຍ່ອງຍໍຢູ່ທີ່ ຕາມທີ່ເຫັນຢູ່ເນາະ ໃນຮູບ ເພາະວ່າລາວບໍ່ສາມາດຢືດຕົວຂຶ້ນຢືນໄດ້ໂດຍບໍ່ຮູ້ສາເຫດ. ລາວຈະໄດ້ຮັບລໍ້ເພື່ອຊ່ວຍໃຫ້ລາວສາມາດໄປຕະຫຼາດຫ່າງຈາກບ້ານຂອງລາວໄລຍະ 6 ກິໂລແມັດໄດ້. ລາວໄດ້ນັ່ງຍ່ອງຍໍຕະຫຼອດ ລາວລຸກບໍ່ໄດ້ນະພີ່ນ້ອງ ໄອ້ນີ້. ເຂົາບໍ່ໄດ້ຂຽນບອກວ່າຢູ່ແຂວງໃດເນາະ. ມີແຕ່ຂໍ້ມູນພື້ນຖານຂອງຄວາຍກ້າ ຂອງເກົາຫຼີບໍ່ເນາະ ຊ່ອຍມາເລີຍ. ປອດໄພຈາກອັນຕະລາຍ. ຕາມການສັນນິຖານເຫັນວ່າຢູ່ປະເທດລາວເຮົາ ຈຳນວນເດັກເກີດໃໝ່ 1000 ຄົນ ຈະມີເດັກນ້ອຍເປັນຕີນໂງ່ງສອງຄົນ. ພໍ່ຜູ້ນີ້ໄດ້ເດີນທາງເປັນເວລາ 30 ຊົ່ວໂມງ ເພື່ອຊອກຫາວິທີຮັກສາອາການຕີນໂງ່ງຂອງລູກສາວ. ຢູ່ປະເທດລາວ, ການປິ່ນປົວຕີນໂງ່ງແມ່ນທິດສະດີການປິ່ນປົວປອນເຊທີ ເຊິ່ງເປັນເຕັກນິກທີ່ໄດ້ຮັບຜົນດີ ແຕ່ລາຄາບໍ່ແພງ. ແຕ່ໜ້າເສຍດາຍ, ເດັກຜູ້ນີ້ລະບົບປະສາດທີ່ບໍ່ສົມບູນ, ກະດູກສັນຫຼັງ ແລະ ຂໍ້ຂອງລາວບໍ່ຕິດຈອດ ແລະ ປັດຈຸບັນຍັງບໍ່ມີວິທີປິ່ນປົວຊ່ວຍໃຫ້ລາວເຄື່ອນໄຫວໃຫ້ດີຂຶ້ນໄດ້. ເຖິງແມ່ນວ່າຢູ່ປະເທດຕາເວັນຕົກຈະມີຢາປິ່ນປົວ, ແຕ່ກໍບໍ່ສາມາດຮັບປະກັນວ່າຈະໄດ້ຮັບຜົນບໍ່. ແຕ່ນີ້ພວກເຮົາຍັງບໍ່ມີຢາຫຍັງປິ່ນປົວເລີຍ. ຫຼາຍກໍລະນີເນາະພີ່ນ້ອງເນາະ ເປັນເລື່ອງເລົ່າ ນີ້ ມືຂາດແຂນຂາດກໍມີ. ຜົນກະທົບຈາກສະໄໝສົງຄາມຮອດປັດຈຸບັນນີ້ພີ່ນ້ອງ, ລະເບີດກໍມີໜ່ວຍແຕກແດ່ບໍ່ແຕກແດ່ຫັ້ນແຫຼະ. ສາບອກຄຳລົມນຳອ້າຍເອື້ອຍເນາະ ແລ້ວກະແມ່ປ້າພໍ່ລຸງອີ່ຫຍັງຫັ້ນນະ, ເພິ່ນກໍວ່າລະເບີດນີ້ ເວລາຕອນແຕ່ກີ້ເພິ່ນເຮັດສົງຄາມເນາະ ເພິ່ນຈະໃສ່ຍົນໄປປະມານ ສົມມຸດວ່າ 100 ເປີເຊັນຊີ້ນະເນາະ, ແຕ່ວ່າສົມມຸດເພິ່ນຖິ້ມບໍ່ເບິດນີ້ ເວລາມາຊິຮອດຖານທັບນີ້ ເພິ່ນຖິ້ມອອກຈາກຍົນ ເຄຍລະເບີດໂຕຍັງຄ້າງຢູ່ຫັ້ນນະ ແລ້ວກະຖິ້ມລົງຢູ່ກ່ອນຮອດຖານທັບຫັ້ນ. ບາງໜ່ວຍກະແຕກແດ່ ບາງໜ່ວຍກະບໍ່ແຕກແດ່ເນາະ, ແລ້ວກະບ່ອນທີ່ເພິ່ນໄປຖິ້ມຫັ້ນ ບາງໜ່ວຍກະແຕກແດ່ ບໍ່ແຕກແດ່. ເປັນຫຍັງຄືຖິ້ມລະເບີດຈົນເບິດຍົນເນາະ? ເພາະວ່າປ້ອງກັນເວລາຍົນຕົກກະທົບ ເວລາຍົນລົງຫັ້ນນະ ມັນມີການກະທົບແຮງຫັ້ນນະເນາະ, ຢ້ານຊິເປັນໄພຕໍ່ເຄື່ອງບິນ. ສະນັ້ນເຂົາເລີຍຖິ້ມລະເບີດທຸກຖ້ຽວເນາະ ທີ່ຂົນໄປແລ້ວຫັ້ນນະ ຈະບໍ່ຂົນກັບ ວ່າຊັ້ນ. ເປັນຕົ້ນແມ່ນເຂດເມືອງບົວລະພາຊີ້ເນາະພີ່ນ້ອງ, ເຂດລ່ອງແຈ້ງ ເຂດຊຽງຂວາງຊີ້ນະ, ອັດຕະປືຊີ້ເນາະ, ຍັງມີລະເບີດທີ່ບໍ່ທັນແຕກນີ້ຫຼາຍພີ່ນ້ອງ. ສະຫວັນນະເຂດກະຢູ່ເຊໂປນ ຢູ່ເມືອງນອງຫຍັງກະຍັງມີຢູ່ເນາະ. ລະເບີດບໍ່ທັນແຕກນີ້ຍັງຫຼາຍລ້ານໜ່ວຍເດີ້ພີ່ນ້ອງເດີ້ ທີ່ຖືກຝັງຢູ່ດິນ ແລະ ບາງໂຄງການກະເຂົ້າໄປເຄຍແລ້ວເນາະ, ບາງເທື່ອມັນກະຍັງບໍ່ທັນລະອຽດເທື່ອເນາະ. ເພາະວ່າເຕັກນິກແຕ່ກີ້ເພິ່ນເຂົ້າມານີ້ກະຊິແມ່ນເຄື່ອງກວດ, ບາງເທື່ອມັນກະລົງເລິກດິນບໍ່ໄດ້ຫັ້ນນະເນາະ, ແຕ່ເຄື່ອງກວດລຸ້ນໃໝ່ນີ້ມັນລົງເລິກໄດ້ເນາະ, ສະແກນເລິກໄດ້. ເພິ່ນວ່າຊັ້ນ ເພິ່ນເລົ່າສູ່ຟັງ. ອັນນີ້ແມ່ນສິ່ງທີ່ເພິ່ນໃຊ້ໃນນັ້ນນະພີ່ນ້ອງ, ຊີວິດປະຈຳວັນເນາະ. ບໍ່ພຽງແຕ່ຂາ ອຸປະກອນອຳນວຍຄວາມສະດວກເລັກນ້ອຍ ສາມາດສ້າງຄວາມປ່ຽນແປງອັນຍິ່ງໃຫຍ່ໃຫ້ແກ່ຄົນພິການ, ເຮັດໃຫ້ພວກເຂົາສາມາດດຳລົງຊີວິດໄດ້ຢ່າງອິດສະຫຼະ. ຕາມປົກກະຕິແລ້ວ ພວກເຮົາຈະໃຊ້ມືສຳລັບກິດຈະກຳຕ່າງໆ, ແຕ່ຫາກທ່ານມີຄວາມພິການທາງດ້ານຮ່າງກາຍຂອງອະໄວຍະວະພາກເທິງ ຈະເຮັດໃຫ້ມີຄວາມຫຍຸ້ງຍາກ, ແມ້ກະທັ່ງການກິນເຂົ້າ, ການເບິ່ງແຍງຕົວເອງ ແລະ ການຂຽນໜັງສື. ອັນນີ້ແມ່ນອຸປະກອນການຊ່ວຍໃນການຂຽນການຫຍັງນະພີ່ນ້ອງ, ເພາະເພິ່ນບໍ່ມີແຕ່ແຂນແຕ່ຂາເດ້. ບາງເທື່ອນິ້ວມືຝ່າມືຫຍັງບໍ່ທຳງານກະມີເນາະ, ບາງເທື່ອອຳມະພາດ ຫຼືວ່າອີ່ຫຍັງຫັ້ນນະເນາະ, ກະທົບຫຍັງມາຫັ້ນນະ. ນີ້ແມ່ນບ່ອນຮຽນຍ່າງນະພີ່ນ້ອງ, ບ່ອນຟື້ນຟູ ຮຽນຍ່າງ ຮຽນຟື້ນຟູກາຍະພາບບຳບັດວ່າຊັ້ນເນາະ, ກາຍະພາບບຳບັດຫັ້ນແຫຼະ. ເດ້ ເພິ່ນເຮັດລໍ້ເຮັດແຂນຂາທຽມໃຫ້ນະພີ່ນ້ອງ. ຈາກແຂວງຊຽງຂວາງນີ້ກໍຫຼາຍເນາະ, ເພິ່ນກໍຂຽນໃສ່ແຕ່ກຸ່ມໜຶ່ງ ກຸ່ມສອງ ແຂວງນັ້ນແຂວງນີ້ເນາະ, ເຂົ້າມາວັດແທກ ເຂົ້າມາເຮັດເອົາເນາະ, ເຂົ້າມາຕັດມືຕັດຕີນໃສ່ໃຫ້ໃໝ່ຫັ້ນນະ. ແຂນຂານະພີ່ນ້ອງເອີຍ. ທາງພຸ້ນແມ່ນຕີນເນາະ. ນີ້ ອັນນີ້ເຄື່ອງມືໃນການເຮັດເດີພີ່ນ້ອງເດີ, ເຄື່ອງມືໃນການຕັດເນາະ, ໃນການຕັດ ການຈອດ ການຫຼໍ່ ສ້າງທັກສະຕ່າງໆ. ມີເຄື່ອງຄ້ຳຊູ, ອັນນີ້ເຄື່ອງຫຼໍ່ນະພີ່ນ້ອງ, ເຄື່ອງຫຼໍ່ ເຄື່ອງປະດິດຂາທຽມແຂນທຽມເນາະ. ນີ້ລົງໄປວັດແທກເນາະ, ນີ້ບາງຄົນກໍຍ່າງບໍ່ໄດ້ກໍຊິແລ ຄືເພິ່ນຖ່າຍລົງສາລະຄະດີເພິ່ນເນາະ. ນີ້ບາງຄົນໄດ້ລໍ້ໃໝ່ກໍເຮັດໃຫ້ເຂົາມີກຳລັງໃຈໃນການໃຊ້ຊີວິດຕໍ່ໄປນະພີ່ນ້ອງ. ຂາທຽມແຂນທຽມ. ເດັກນ້ອຍນີ້ກໍຈະເປັນໄດ້ໃສ່ນະພີ່ນ້ອງ, ບາງຄົນກໍເປັນເປ້ຍເປັນລ່ອຍຊີ້ນະເນາະ, ບາງເທື່ອຜົນກະທົບຈາກສົງຄາມນີ້ບໍ່ມີແຕ່ລະເບີດກໍມີເນາະ, ມັນມີຝົນເຫຼືອງຝົນຫຍັງພ້ອມນະ ສະໄໝແຕ່ກີ້ຫັ້ນນະ. ຫຼາຍຢ່າງ. ນີ້ຕີນຄົດຕີນງຸ່ງເນາະ. ຫຼາຍໂຄງການເຂົ້າມາຊ່ອຍພີ່ນ້ອງ, ໂຄງການຈາກອາເມລິກາແດ່ເນາະ, ຈາກຢູໂຣບ ຈາກເກົາຫຼີຫຍັງເຂົ້າມາຊ່ອຍ. ລົດໂຄງການບໍລິການເຄື່ອນທີ່ດ້ານອົງຄະທຽມ ແລະ ເຄື່ອງຄ້ຳຊູ ຈາກການາດາ. ບາງຄົນກໍຊ່ອຍເປັນເຕັກນິກເນາະ, ບາງຄົນກໍຊ່ອຍເປັນທຶນຮອນ, ບາງຄົນກໍຊ່ອຍເປັນວິຊາການ, ເປັນແພດເປັນໝໍໄປຊັ້ນແຫຼະ. ເບິ່ງກໍຫົດຫູ່ດີເດ້ພີ່ນ້ອງ, ຫົດຫູ່ເດ້. ເຄື່ອງສ້າງ ເຄື່ອງປະດິດອົງຄະທຽມເນາະ. ໂຕນີ້ລາວຕອກຢູ່, ລາວກໍໃສ່ຂາທຽມຄືກັນ. ອັນນີ້ລໍ້ນະພີ່ນ້ອງ, ເດັກນ້ອຍແດ່ ຜູ້ໃຫຍ່ແດ່ ຫຼາຍແບບເນາະ, ລົດຖີບແດ່. ນີ້ແມ່ນລູກລະເບີດ ລະເບີດກະປາງ. ລະເບີດກະປາງເຫຼົ່ານີ້ຖືກປ່ອຍອອກຈາກ ລາງຫຸ້ມເກາະລະເບີດດັ່ງທີ່ທ່ານເຫັນ. ລາງຫຸ້ມເກາະລະເບີດອາດຈະບັນຈຸລະເບີດຊະນິດນີ້ແຕກຕ່າງກັນຈາກຊ້າຍຫາຂວາ. ລະເບີດ BLU-26 ສອງອັນທີ່ຂີ້ໝ້ຽງກັດເຫຼັກ. ໝາກບີຝັງຢູ່ໃນເປືອກຫຸ້ມລະເບີດ. ວັດຖຸລະເບີດ 85 ກຣາມ, ໝາກບີ ແລະ ສະເກັດໂລຫະ ກະຈາຍໃນລັດສະໝີ 30 ແມັດ. BLU 61 ມີກົນໄກຖ່ວງເວລາລະເບີດ. BLU 42 ລູກມິ້ນແມງມຸມທີ່ມີສາຍພານ. ລະເບີດແມງມຸມກໍມີນະພີ່ນ້ອງ, ຫຼາຍລະເບີດໂພດເນາະ. ລະເບີດ 58B 163 ປອນ, CBU 58B ລະເບີດກະປາງວ່າຊັ້ນເດ້. ປານລູກປືນຄົກນະພີ່ນ້ອງ, ອັນນີ້ປານລູກເບ້ ເປັນພາສາລາວເນາະ, ພາສາອັງກິດ, ພາສາເກົາຫຼີ, ຫຼາຍພາສາຢູ່ເດ້ທີ່ເພິ່ນໃສ່ຢູ່ນີ້ເນາະ. Most often, they are detonated when a farmer accidentally strikes one with a hoe when tilling a rice paddy. ຂຸດດິນໃສ່ແລ້ວເຈີລະເບີດ. Or when children throw them back and forth as part of a game. ເອົາມາໂຍນຫຼິ້ນໃຊ່ໄໝ? Sometimes they explode when they are tampered by scrap metal. ສ່ວນຫຼາຍກໍມີແຕ່ຂຸດດິນກັບດັງໄຟຫັ້ນແຫຼະພີ່ນ້ອງ, ເຮັດໃຫ້ລະເບີດແຕກເນາະ. ນີ້ ອັນນີ້ກໍດັງໄຟນີ້. Where they are buried. Since the war ended over 40 years ago, bombings have killed or injured more than 20,000 persons. ຕັ້ງແຕ່ປີ 1964 ຮອດ 1973. This continues to be the daily reality of the ຖືວ່າປະມານ To reduce the devastating effects of this 9 ປີບໍ່ນະພີ່ນ້ອງ, ຖິ້ມລະເບີດໃນປະເທດລາວ. Throughout the country, over ນີ້ ສູນແດງໆນີ້ແມ່ນບ່ອນລະເບີດຫຼາຍນີ້. ຊຽງຂວາງ ຊຽງຂວາງ ໄຊສົມບູນ ລົງມາຄຳມ່ວນເນາະ, ຄຳມ່ວນ ຊາຍແດນຫວຽດນາມ, ເສັ້ນທາງໂຮຈິມິນເທຣວວ່າຊັ້ນຊະ. Has dropped significantly over recent years, ໂຮຈິມິນເທຣວເນາະ. From 302 in 2008 to 42. ອັນນີ້ 1965 ຫາ 1975. Survivors of ນີ້ ຊຽງຂວາງ, ຄຳມ່ວນ, ສະຫວັນນະເຂດ, ສາລະວັນ, ເຊກອງ, ອັດຕະປື. ສີແດງໆນີ້ແມ່ນລະເບີດທີ່ຕົກຄ້າງນະພີ່ນ້ອງ. Medical, rehabilitative and psychosocial services over the course ປະມານນີ້. With the financial support of institutional and private donors around the world, ຫ້ອຍມາຢູ່ນີ້ ເຕັມເບິດເລີຍນີ້. are able to assist about 1,000 persons with physical disabilities and mobility impairment every year. ລະເບີດແຕ່ລະໜ່ວຍນີ້ຮູ້ສຶກວ່າ ສ່ຳກຳປັ້ນເດີພີ່ນ້ອງ. ແລ້ວເວລາມັນແຕກອອກມານີ້ຈະມີສະເກັດທາງໃນອີກເນາະ, ສະເກັດມິ້ນ ສະເກັດລະເບີດນີ້. ແຕ່ຢູ່ນີ້ເພິ່ນປົດສະຫຼັກເບິດແລ້ວເນາະ. ຊະນິດຂອງລະເບີດ. ອັນນີ້ກັບລະເບີດບໍ່ອັນນີ້? ກັບລະເບີດສັງຫານບຸກຄົນ, ກັບລະເບີດຫຍັງຕ່າງໆເນາະ. ອັນນີ້ສັນຍະລັກລະວັງລະເບີດເນາະ, dangerous ອັນຕະລາຍ. ລະເບີດເກົ່າ ລະເບີດໃໝ່ ເສດຊາກຈາກລະເບີດ. This country exists. It is not at war, but yet millions of people are living there with the daily threat of unexploded ordnance. Welcome to Laos. On June 9th, 1964, US Air Force fighter jets dropped the first bombs on Laos. ໂຕໂຄງການເກັບກູ້ລະເບີດນີ້ ເພິ່ນກໍຊິໄປສຳຫຼວດສະເພາະບ່ອນເຮັດການກະເສດຂອງບຸກຄົນນະພີ່ນ້ອງ. ແຕ່ລະປີເພິ່ນກໍຈະມີວ່າສຳຫຼວດຈັກເຮັກຕາ ຈັກຕອນຊີ້ນະ. ເພິ່ນບໍ່ໄດ້ສຳຫຼວດທົ່ວໄປເດ້ພີ່ນ້ອງ, ສະເພາະຈຸດທີ່ສ່ຽງໄພເນາະ ເພິ່ນຈະລົງໄປສະແກນ ລົງໄປເຄລຍໃຫ້ວ່າຊັ້ນຊະເນາະ. ບໍ່ແມ່ນວ່າພູຫັ້ນເບິດໜ່ວຍ ເພິ່ນກໍສະແກນເບິດໜ່ວຍ ກໍບໍ່ແມ່ນນະພີ່ນ້ອງ. ສະເພາະບ່ອນທີ່ປູກຝັງ ສະເພາະບ່ອນທີ່ໄດ້ຮັບຜົນກະທົບຊີ້ນະເນາະ ຊົງຊິຄືນ ເພິ່ນຈຶ່ງໄປເກັບກູ້ວ່າຊັ້ນຊະ ເກັບກູ້ຕົວສຳຄັນກ່ອນວ່າຊັ້ນເຖາະ. ຂຶ້ນວ່າເຮືອນຊົງລາວ ເຮືອນຝາໄມ້ເຫ້ຍເນາະ ພາເຂົ້າ ເທັບ. ຮູບແຕ້ມນະພີ່ນ້ອງ. ຮູບແຕ້ມຈາກເດັກນ້ອຍ ຈາກຄົນໄດ້ຮັບຜົນກະທົບພຸ້ນເນາະ. ເພິ່ນກໍບໍ່ໄດ້ຂຽນໃສ່ວ່າຜົນງານຂອງຜູ້ໃດເນາະ ມີແຕ່ວ່າຮູບພາບປະກອບ ຫຍັງປະມານນັ້ນ. ຕົວຢ່າງຕົວນີ້ຊະເນາະ ເນີ້ຍ ຮູບຕົວນີ້ ເພິ່ນວ່າຮູບພາບປະກອບທີ 17 ແຕ່ກ່ອນບ້ານຂ້ອຍອຸດົມສົມບູນ ເຕັມໄປດ້ວຍຄວາມຮັ່ງມີ ມີນາ ງົວ ຄວາຍ ແລະ ເຮືອນຍັງດີ ສຳລັບຊາວນາແລ້ວ ພາກັນຊ່ວຍສ້າງສາດິນໄຮ່ນາຢ່າງກວ້າງຂວາງ ແຕ່ມາປັດຈຸບັນຖືກເຮືອບິນຈູດເຜົາຜານ ໄຮ່ນາກໍຖືກຈູດດ້ວຍບົມ ນາບ້ານເຮືອນກໍຖືກໄຟໄໝ້ ເຄື່ອງຂອງກໍເສຍຫາຍໝົດ. ຂ້ອຍຄິດຂຶ້ນມາເປັນໜ້ານ້ຳຕາຢາກຕົກ. ອີກບໍ່ພໍເທົ່າໃດ ກໍໄດ້ອອກຈາກບ້ານເກີດຂອງຕົນເອງໜີໄປ. ນີ້ຮູບພາບເຄື່ອງມືກວາດລະເບີດນະພີ່ນ້ອງ. ຂ້ອງຫາປາ ສານແຫ ໜ້າ ແນວໃສ່ພ້າໃສ່ມີດ ເຄື່ອງໃຊ້ຂອງສອຍເນາະ ໝໍ້ໜຶ້ງເຂົ້າ ບໍ່ມີແຕ່ຕະກຽງໂມງສົ່ງເນາະ ກ່ຽວເຂົ້າຫຍັງຕ່າງໆ ລູກລະເບີດ. ແມ່ນການຈຳລອງນະພີ່ນ້ອງ. ເຄີຍເຫັນອັນນີ້ນີ້ຢູ່ຕາໂອ້ຍເນາະ ເມືອງຕາໂອ້ຍ ແຂວງສາລະວັນ ຈະເອົາລູກລະເບີດເປັນໂຕຄ້ຳ ເລົ້າເຂົ້າເລົ້າຫຍັງນະພີ່ນ້ອງ ບໍ່ແມ່ນງ່າຍ. ປະມານນີ້ນະພີ່ນ້ອງເນາະ. ນີ້ແມ່ນແຜນການໃນອະນາຄົດນະພີ່ນ້ອງ 2024 ຫາ 2028 ການຊ່ວຍເຫຼືອຂອງສະຫະລັດສຳລັບການແກ້ໄຂບັນຫາລະເບີດບໍ່ທັນແຕກ ໄລຍະເວລາ 2004 ຫາ 2008 ກຳລັງຜ່ານບົດບັນທຶກຄວາມເຂົ້າໃຈໃໝ່ MOU ເນາະ. ສະຫະລັດອາເມລິກາມອບເງິນສະໜັບສະໜູນການເກັບກູ້ UXO ແລະ ການຊ່ວຍເຫຼືອ 23 ລ້ານໂດລາ ເພື່ອເກັບກູ້ລະເບີດຢູ່ສີ່ແຂວງພາກໃຕ້ ໂດຍຜ່ານ NPA ຮອດປີ 2026 ຫຼາຍກວ່າ 300,000 ໂດລາ ຊ່ວຍເຫຼືອຜູ້ເຄາະຮ້າຍຈາກລະເບີດບໍ່ທັນແຕກຈົນຮອດ 2028. ຊ່ວຍເຫຼືອຫຼັກໆກໍແມ່ນຢູ່ສະຫວັນນະເຂດ, ສາລະວັນ, ເຊກອງ ແລະ ອັດຕະປືນະພີ່ນ້ອງ. ອັນນີ້ແມ່ນທີມງານກວດກາລະເບີດເນາະ, ເກັບກູ້ລະເບີດຕ່າງໆ, ທຳລາຍລະເບີດ. ຫ້ອງການ ຄສກລ ໂຄງການເກັບກູ້ລະເບີດແຫ່ງຊາດ, ອົງການຊ່ວຍເຫຼືອລ້າຂອງປະເທດນອກເວ, ອົງການແມັກ, ອົງການເຮໂຣທັສ, ອົງການໂຄຟ, ອົງການເວອີດູເຄຊັນ, ເວອີດູເຄຊັນ. ອັນນີ້ໂອບາມາໄດ້ກ່າວໄວ້ນະພີ່ນ້ອງ. ສປປ ລາວ ສາມາດກວດກູ້ລະເບີດບໍ່ທັນແຕກ ເພື່ອເຮັດໃຫ້ປະຊາຊົນດຳລົງຊີວິດຢ່າງປອດໄພຈາກລະເບີດບໍ່ທັນແຕກ ແລະ ຊ່ວຍຫຼຸດຜ່ອນຈຳນວນຜູ້ຖືກເຄາະຮ້າຍລົງ, ເຊິ່ງພວກເຮົາຈະໄດ້ສືບຕໍ່ຈັດຕັ້ງປະຕິບັດຮ່ວມກັນໃນຕໍ່ໜ້າ. ຂ້າພະເຈົ້າຫວັງຢ່າງຍິ່ງວ່າ ປະຊາຊົນອາເມລິກາຈະມາຢ້ຽມຢາມ ສປປ ລາວ ເພື່ອຮຽນຮູ້ວັດທະນະທຳອັນສວຍງາມ ແລະ ສົ່ງເສີມມິດຕະພາບລະຫວ່າງປະຊາຊົນທັງສອງປະເທດເຮົາ ວ່າຊັ້ນເນາະ. ໃນວັນທີ 6 ເດືອນ 9 2016 ເນາະພີ່ນ້ອງ, ໂອບາມາມາຢາມລາວເນາະ ໄດ້ 10 ປີແລ້ວເນາະ. ໄປເລາະກິນໝາກພ້າວຢູ່ຫຼວງພະບາງເນາະ ມາຢ້ຽມຢາມລາວເຮົາຕອນນັ້ນ. ເອົາ ປະມານນີ້ແຫຼະພີ່ນ້ອງເດີ ພາມາເບິ່ງຕາມ FC ຮ້ອງຂໍມາເນາະ ກະໄດ້ເຫັນຜົນກະທົບຈາກລະເບີດ ຈາກບອມຕ່າງໆນະພີ່ນ້ອງ. ໃຈຮ້າຍ ເຮົາເກີດມາເຮົາເກີດ ໃນນີ້ກໍເປັນຫ້ອງເບິ່ງສາລະຄະດີຂອງຫ້ອງການນະພີ່ນ້ອງ. ເກີດມາເນາະ ແຕ່ເກີດມາກໍໄດ້ 20 ປາຍປີ ຢູ່ນີ້ເນາະ ເຮັດງານໄດ້ 4 ປີນີ້ແຫຼະ. ສອງຄົນລູກເຂົາເຈົ້າ ອາຍຸຜູ້ກົກຄົນນີ້ 3 ປີ ກໍດັງໄຟມັນຮ້ອນມາແລ້ວແຕກຂຶ້ນມາ. ມືນຕາກໍບໍ່ເຫັນຫຍັງເລີຍເດ້ ເຈັບມັນມຶນ ເລີດມັນເຈັບ. ໃຫ້ໄດ້ຍິນສຽງແຕກແລ້ວແລ່ນໄປເບິ່ງວ່າແມ່ນຜົວ. Over 2 million tons of munitions were dropped on land. ປະມານນີ້ນະພີ່ນ້ອງ ສາລະຄະດີເນາະ. Their targets over Vietnam, there were three drop areas in Laos where the planes would drop their payload. ເອົາ ກໍປະມານນີ້ນະພີ່ນ້ອງ ບ່າວຄຳພາມາເລາະສຳຫຼວດເນາະ ກ່ຽວກັບເລື່ອງຂອງຫ້ອງການໂຄບນະພີ່ນ້ອງ ຫຼືວ່າ COPE ຢູ່ທີ່ອົງຄະທຽມວຽງຈັນເນາະ ຫຼືວ່າສູນຟື້ນຟູໜ້າທີ່ການ. ນີ້ກໍແມ່ນບ່ອນເຮັດກາເຟເຮັດຫຍັງເນາະ ຄັນຢາກກິນຫຍັງໆ ແລ້ວຮ້ອງຢູ່ໃນສະຕາບຢູ່ທາງໃນຫ້ອງການຫັ້ນວ່າຊັ້ນເດ້. ກໍໂອເຄເດ້ພີ່ນ້ອງເນາະ ມານັ່ງຊົມສາລະຄະດີ ມາເບິ່ງເລື່ອງຂອງຜົນກະທົບຈາກລະເບີດບໍ່ທັນແຕກອີ່ຫຍັງກະໂອເຄເນາະ ຖືວ່າເປັນຈຸດໜຶ່ງທີ່ບໍ່ຄວນພາດເນາະ. ຜູ້ໃດໄດ້ມາວຽງຈັນກະມາເບິ່ງໄດ້ເນາະ ບໍ່ໄດ້ເສຍຄ່າເຂົ້າຊົມເດີພີ່ນ້ອງເດີເນາະ ຫຼືຜູ້ໃດຢາກໂດເນຊັນ ຢາກບໍລິຈາກ ເພິ່ນກະມີທີມງານ ມີຕູ້ບໍລິຈາກທາງດ້ານໃນຢູ່ເນາະ. ຄຸ້ມຄ່າພີ່ນ້ອງ ຄຸ້ມຄ່າ ກະມາເອົາຂໍ້ມູນຫຍັງໃຫ້ພີ່ນ້ອງໄດ້ຮັບຊົມນີ້ແຫຼະ. ຫວັງວ່າຄລິບນີ້ຈະເປັນປະໂຫຍດນະພີ່ນ້ອງ ພາມາເບິ່ງມາຊົມ. ຖ້າມັກກໍຢ່າລືມກົດໄລກົດຕິດຕາມເດີພີ່ນ້ອງເດີເນາະ ກົດ Subscribe ເປັນກຳລັງໃຈໃຫ້ບ່າວຄຳໄດ້ສ້າງສັນຄລິບໃໝ່ໆເນາະ ຫຼືວ່າສາມາດກົດປຸ່ມ Super Thanks ເພື່ອເປັນການສະໜັບສະໜູນໃຫ້ແກ່ຊ່ອງບ່າວຄຳໄດ້ເດີນທາງຖ່າຍຄລິບຕໍ່ໄປເນາະ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ນະພີ່ນ້ອງ. ຂໍໃຫ້ພີ່ນ້ອງທຸກຄົນໂຊກດີເດີເນາະ. ອັນນີ້ແມ່ນສະໂມສອນກິລາໃນຮົ່ມສຳລັບຄົນພິການ Indoor Stadium ນະພີ່ນ້ອງ for ອີ່ຫຍັງ Disabled People ບໍເນາະ Disabled People ອ່ານຖືກອ່ານຜິດ ຂໍໂທດຂໍອະໄພກໍແລ້ວກັນ. ເອົ້າ ຂໍໃຫ້ພີ່ນ້ອງທຸກຄົນໂຊກດີເນາະ. ບາຍບາຍ ພົບກັນໃໝ່ໃນຄລິບໜ້າ. ຂໍຂອບໃຈ.